ຈ້າງເຂົາ ລູກຂ້ອຍຈ້າງຫັ້ນຂຸດແລ້ວ ແຕ່ບໍ່ເຫັນເຂົາເອົາມາຫຍັງນະ ແລ້ວປະແລ້ວລະ. ອໍ ຕອນແລກເພິ່ນວ່າເພິ່ນຊິຊ່ວຍເຫຼືອ. ໂດຍ. ເພິ່ນວ່າຊິມາຊ່ວຍເຫຼືອອັນເລື່ອງອັນວ່າຫ້ອງສຸຂາເນາະ. ໂດຍ ໂດຍ. ວ່າງ່າຍວ່າ ວ່າຊິມາຊື້ທໍ່ສ້ວມ ຊື້ ໂດຍ ຊັກໂຄກຊັກຫຍັງມາໃຫ້ນີ້ເນາະພໍ່ເນາະ. ໂດຍ ໂດຍ ແມ່ນລະ. ຈ້າງເຂົາເຈົ້າຂຸດແລ້ວມິດສະມ້ອຍ ມິດເລີຍ. ອັນນີ້ຂຸມຍັງຢູ່ ເຫັນແຕ່ຂຸມ ໄດ້ແຕ່ຂຸມ. ເອົາໄປລ້ຽງປາຊະ ໄປຍັງເຖິງບໍ່ເນາະ. ນ້ຳກໍຫຼາຍຢູ່ ປ່ອຍລົງລ້ຽງປາມັນແລ້ວ ມັນທົ່ວຊະ ໄປຍັງບໍ່. ໂດຍ. ເຂົາວ່າ ໂອ້ຍ ຕາຍແລ້ວ. ຄັນວ່າມີຫ້ອງນ້ຳມັນກໍສະບາຍນະພໍ່ເນາະ. ແມ່ນ. ມັນງ່າຍນະພີ່ນ້ອງເອີຍ ແບບວ່າເຂົ້າຫ້ອງນ້ຳຫ້ອງໃນມັນສະບາຍ ໂດຍສະເພາະຜູ້ເຖົ້ານີ້ແຫຼະ. ແມ່ນ. ແຕ່ວ່າຄື ຄ່ຳແຮງຍາກ ມືດມົວແຮງຍາກ. ໂດຍ ມັນຄ່ຳມືດນະພໍ່ເນາະ. ໂດຍ. ມັນລຳບາກເດ້ເນາະ. ລຳບາກອີ່ຫຼີ. ມັນບໍ່ຄືເດັກນ້ອຍເດ້ ສ່ຳນີ້ນະ ໃຄຢູ່ດອກ ແລ່ນຫັນສ່ຳນີ້ນະ. ໄວໆໄປຄັນດຽວເຂົາກໍຮອດແລ້ວ ເຮົາຕິເນາະພໍ່ເນາະ. ໂອ້ໂຫ ຊິລຸກກໍຍາກ ຊິນັ່ງກໍຍາກແຫຼະ. ບໍ່ພໍໄປຖ່າຍບາງແລ້ວ ເປັນຊົ່ວໂມງ ເປັນ 2 ຊົ່ວໂມງຍ່າງ ເພື່ອກັບມາ. ໂອ້ ເພື່ອໃຫ້ວິດຂອບເຂດບ້ານຫັ້ນຕິ. ໂດຍ. ໄປຖ່າຍ ເນາະ ຖ່າຍຢູ່ຄົວນັ້ນ ຈະເລີກລົດຢຽບບໍ່ເຫັນເລີຍ. ໂອ້ ເຮັດຫຍັງເດ້ ຄືຫອມແທ້ເດ້ ທາງນີ້ເດ້. ໄດ້ຫຍັງເດ້ ຈ່າມື້ນີ້ເນາະ ເປັນຕາຫອມແທ້ເນາະ. ໂດຍ ສະບາຍດີ. ໂດຍ ທຸຈ່າຢູ່ລະ ທຸຈ່າດູ. ໂດຍ ສະບາຍດີລູກ. ໂດຍ ສະບາຍດີ. ປາດໂທ້ ຢ່າບອກໄດ້ວ່າສາມຂໍ້ນີ້ ອີ່ມໝົດເຮືອນນີ້ນະ. ໝົດສາມສີ່ຄົນ ສາມສີ່ຄົນນີ້ເລີຍ. ໂດຍ. ໂດຍ ສະບາຍດີ. ແບ່ງຜູ້ລະເຄິ່ງ ແບ່ງຜູ້ລະເຄິ່ງ. ໂດຍ. ແມ່ໄດ້ສະ ແມ່ຈ່າຍຫຍັງສະແມ່ນະ? ກໍແບ່ງຜູ້ລະເຄິ່ງອັນນີ້. ໂອ້ ໜຶ່ງ 5000 ອັນນະ 5000 ໂດຍ. ອັນນີ້ 15000 15 ອີ່ມໝົດຄອບຄົວ. ໂດຍ. ຈຳເອົານະ ຈັ່ງພໍດອກ ພໍ່ຕົວຈັ່ງລ້ຽງກຸ້ມເນາະນາງເນາະ. ລູກສາວກິນປະຢັດ ລູກຊາຍກິນປະຢັດນີ້ເອງ ລູກເມຍກິນຢູ່ເປັນນີ້ເອງ ອັນນີ້ນະ. ເຈົ້າເຊື່ອບໍ່ ຄັນເຮົານີ້ຜູ້ດຽວນີ້ບໍ່ໄດ້ອີ່ມໃນສ່ຳນີ້ນະ. ເຊື່ອແຫຼະ ນະ ເຊື່ອ. ຈັກຊິວ່າແນວໃດພີ່ນ້ອງເອີຍເນາະ. ເຮົາເຄີຍກິນແບບນັ້ນນະ. ອັນນີ້ຄັນປີ້ງໄຟແຮງນີ້ກໍບໍ່ສຸກໄດ໋ນີ້ເນາະ. ສຸກແລ້ວນີ້. ອັນນັ້ນຈະວ່າຄັນປີ້ງໄຟແຮງນີ້ມັນຊິໄໝ້ກ່ອນເນາະ. ໂດຍ. ຕ້ອງປີ້ງໄຟອ່ອນໆຊິ. ໂດຍ. ອັນນີ້ວ່າກິນເຂົ້າແລງມື້ແລງນີ້. ໂດຍ. ມັນມື້ນີ້ຍັງບໍ່ທັນໄດ້ກິນເຂົ້າ ເຮົາຈະກິນເຂົ້າແຕ່ເຊົ້ານີ້ ຕອນທ່ຽງບໍ່ໄດ້ກິນ. ກິນມື້ລະສອງເທື່ອ. ໂດຍ. ປາ ແຕ່ວ່າຍອມຮັບເດ້ ຄອບຄົວເຂົາ ອັນວ່ານ້ອງແຕງກິງ ນ້ອງອັນວ່ານ້ອງລ້ຽງ ນ້ອງອັນນີ້ນີ້ ເພິ່ນກິນເຜັດໄດ້ພີ່ນ້ອງເອີຍ ກິນຈ່າໝາກເຜັດໝາກພິກນີ້ ນ້ອຍໆສ່ຳນີ້ກໍກິນໄດ້ເນາະ. ໄດ້. ເຮົາກໍມີແຕ່ຕຳສົ້ມເຜັດໆກວ່ານີ້ກໍກິນໄດ້. ໂດຍ. ທາງນັ້ນນະບໍ່ເປັນຫ່ວງແລ້ວ ທາງນັ້ນນະ ອີ່ມມາແລ້ວທາງນັ້ນນະ. ຍິ້ມເປີຍໆ ຂ້ອຍສີ່ຄົນນີ້ ຍິ້ມເປີຍໆມາແລ້ວ ຈັກແລ້ວ ຕອນດຶກໆຈະວ່າຫິວອີກ ບໍ່ຈັກວ່າລູກຫຼານບໍ່ ເວົ້າບໍ່ໄດ້ເດ້ເນາະ. ພາເຂົ້າກິນອີກ ຈະແຕ່ງພາເຂົ້າກິນອີກບໍ່? ກິນອີກ. ມື້ກີ້ນີ້ເຈົ້າຈັກສ່ຳໃດ ຊວນເຮົາຕຳບັກຫຸ່ງມື້ກີ້ນີ້ນະ. ປໍ ເຮົາວ່າກິນອີ່ມແທ້ໆເດ້ ຍັງຊວນຈ່າບັກຫຸ່ງຕໍ່. ພໍ່ກໍບາງເທື່ອກໍທັນ ຂອງກິນບໍ່ທັນກໍຈົ່ງໃຫ້ລູກ. ເພິ່ນວ່າຈະຖອກຊີອິ້ວແລ້ວກໍຈ້ຳຊີອິ້ວແລ້ວກໍແລ້ວ. ໂອ້ ຈ້ຳນ້ຳປາ ຈ້ຳຊີອິ້ວແລ້ວກໍແລ້ວ. ໂດຍ. ພໍ່ນາຍ. ໂດຍ. ແຕ່ຂອງກິນໜ້ອຍດຽວຄືຈັ່ງຊີ້ ແລ້ວປາໃຫ້ລູກໃຫ້ເມຍກິນ. ປາໃຫ້ລູກໃຫ້ເມຍກິນເລີຍ. ໂດຍ. ໄອ້ນ້ອຍຫັ້ນໃດ. ໂດຍ. ລາວບໍ່ໄດ້ຊອດເລື່ອງຂອງກອກຂອງກິນ. ໂດຍ ໂດຍ. ເວົ້າງ່າຍວ່າລ້ຽງລູກໃຫ້ໃຫຍ່ແລ້ວພໍເນາະ. ໂດຍ. ດີແລ້ວລະ ບ່ອນໃຫ້ພໍ່ເຈົ້າບໍ່ໄດ້ ເຫຼົ້າເບຍລາວກິນຢູ່ບໍ່ ໄອ້ນ້ອຍບໍ່? ບໍ່ກິນເນາະ. ໂອ້ ຄັນໄປດອງ ເຂົາເຊີນໄປດອງໄປຫຍັງລາວບໍ່ໄດ້ໄປ. ມີແຕ່ໃຫ້ລູກໃຫ້ເມຍໄປ. ມີແຕ່ໃຫ້ເມຍລະໄປ. ລາວມີແຕ່ໄປຫາຄ້າຂາຍລາວນະ. ໂດຍ ໂດຍ. ວ່າງ່າຍກໍຄືເອົາລູກກັບເມຍໄວ້ເຮືອນ ແລ້ວກໍລາວກໍໄປເລາະໄປຂາຍເນາະ. ໂດຍ. ຂະໜາດເຮືອນພໍ່ວຽກງານໂດ ກິນຈະແຫຼະກິນຫຍັງກໍລາວບໍ່ໄດ້ສູ່ໄປກິນ. ໂອ້ ຄືເຮືອນພໍ່ເຈົ້ານີ້ບໍ? ໂດຍ. ຄືເວົ້າງ່າຍວ່າລາວມີ ບຸນມີງານ ກິນເຂົ້າໃໝ່ເຂົ້າຫຍັງຊີ້ກໍບໍ່ໄປຕິ? ໄປ ໄປໜ້ອຍດຽວແລ້ວ ລາວກໍໄປຫາຊອກຊື້ຄ້າຂາຍ. ອໍ ວ່າລາວກິນເຂົ້າແລ້ວ ລາວກໍໄປວຽກລາວ. ໂດຍ ໂດຍ ແລ້ວ ແລ້ວກໍໄປເລີຍ. ໂດຍ. ອັນເຮົາວ່າຊິມາບອກເລື່ອງກັນວ່າເຮືອນນັ້ນຊ່າງນະຍັງບໍ່ວ່າງເດີ. ໂດຍ. ຊ່າງນະຍັງບໍ່ທັນໄດ້ວ່າງ ມີແຕ່ວ່າເພິ່ນວ່າງນະເພິ່ນຊິເຂົ້າມາ. ໂດຍ. ເຮົາກໍຍັງບໍ່ທັນໄດ້ເຊົ່າຈັກເຊົ່າຫຍັງນຳແດ່ແຫຼະພີ່ນ້ອງເອີຍ ເພາະວ່າລໍເພິ່ນວ່າງແລ້ວ ເຊົ່າຈັກຮຽບຮ້ອຍແລ້ວ ເຮົາຈັ່ງໃຫ້ເພິ່ນມາເຮັດ. ເອົາໄກ່ຢູ່ໃນຄອກມັນເບິດແລ້ວບໍ່? ສະໄກ່ຢູ່ໃນຄອກ ເບິດແລ້ວ ເບິດແລ້ວບໍ່? ໂດຍ. ອໍ ແລ້ວເອົາໄປຂາຍເບິດແລ້ວ. ໂດຍ. ໝາຍຄວາມວ່າກຳໄລໄດ້ຫຼາຍເຕີບເດຕົວນີ້ບໍ່? ຮະ ມື້ນີ້ກໍບໍ່ໄດ້ພາໄກ່ມາ ບໍ່ມີໄກ່. ອໍ ຄັນສົມມຸດວ່າລາວມີ ລາວຝາກມາບໍ່? ໂດຍ. ຄັນລາວມີຢ່າງໜຶ່ງລາວກໍຝາກມາກ່ອນ. ໂອ້ ໂດຍ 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 ໂດຍ. ຂາຍກ່ອນ. ວ່າງ່າຍວ່າຝາກມາກ່ອນ ຂາຍກ່ອນເນາະ. ໂດຍ ຂາຍຢູ່ທາງຫວຽດ ອອກມາຊື້ຢູ່ພີ້. ບັກຫຼ້າຈະໄປເຮັດລູກຫຼ້າ. ໂດຍ. ຈາກຊິແອມກໍບໍ່ແອມນະ. ຈາກຊິແອມກັບອັນຫຍັງນະນາງ ເຂົາເອີ້ນວ່າບໍ່ແອມ ແມ່ນຫຍັງນະ? ຕາແອມ. ຕາແອມເນາະ ຕາແອມບໍ່ແຊບ. ໂດຍ ຄັນແອມລຶນີ້ແຊບຫຼາຍ. ບໍ່ໄດ້ ບໍ່ໄດ້ເກີດ ນັ່ງ ປັ້ນ. ອີຫຍັງນະ ອັນອີຫຍັງນະ ອັນຕາແຈ່ວເອີ້ນຫຍັງນະ? ຕ້ຽວ. ຕ້ຽວເນາະ ກິນບໍ່ຕ້ຽວ? ບໍ່ກິນ. ເອົ້າ ບ່າວຊິຊື້ຕ້ຽວມາໃຫ້ໄດ໋. ແມ່ນມັກ ອັນຫຍັງກະຢ່າ. ບໍ່ໄດ້ຕິ. ອັນບ່າວຊື້ຕ້ຽວມື້ວານນີ້ແຊບບໍ່? ແຊບບໍ່ ຕ້ຽວຊື້ມາມື້ວານນີ້ແຊບເນາະ? ເອົາອີກບໍ່? ເອົາອີກເນາະ. ບໍ່ໄດ້ເກີນໄປເກີນ. ບໍ່ຢ້ານ ບໍ່ຢ້ານ. ແລ້ວວ່າເຂົາ ຫຼານວ່າຮູ້ບໍ່? ຮູ້ຢູ່ບໍ່? ຮູ້ລະບ່າວຢູ່ບໍ່? ບໍ່ ຮູ້ບໍ່? ຮູ້ ຮູ້ເນາະ. ຮູ້ຊິໄປໃສ ກິນເຂົ້ານຳກັນຕະຫຼອດ. ບໍ່ຮູ້ແລ້ວ ແປກແລ້ວ ຄັນບໍ່ຮູ້ນີ້ໝາຍຄວາມຈຳກັນບໍ່ໄດ້ເນາະ ລະບໍ່ເນາະ. ສຸກແລ້ວພີ່ນ້ອງເອີຍ. ເອົ້າ ຄືບໍ່ໃຫ້ລູກກິນນະ ພີ່ ນີ້ໄປຍັງພຸ້ນນະນະ ເນາະ. ລູກຖ້າຈ່າຢູ່ ບັດແມ່ເອົາໄປໄວ້ທາງອື່ນເສີຍ ອັນນີ້. ແກະໄວ້ ນະ. ສະບາຍດີເດີຜູ້ສາວເດີ. ສະບາຍດີ. ໂດຍ. ລາວວ່າອາບນ້ຳກ່ອນຈະກິນ. ອໍ ນີ້ ທ່ານຜູ້ນັ້ນຢາກແນວໃດ? ຈ້າ. ກິນ ເພິ່ນກິນລະລ່າ. ອໍ ກິນລະລ່າ. ໂດຍ. ອໍ ມີແຕ່ວ່າເກັບໄວ້ກ່ອນ. ເກັບໄວ້ກ່ອນ. ກິນລະລ່າ ບໍ່ມີຂອງກິນ. ໂອ້ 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 ແຮງແພງຢູ່ ມັນແຮງອັນນີ້ຢູ່. ອັນຢູ່ໜຶ່ງເນາະ. ພຸ້ນນະ ລູກຕານ້ອຍພີ່ນ້ອງເອີຍ. ມັນເລີ່ມສຸກແລ້ວເນາະ ແຕ່ກິນເນາະ. ໃສ ໂອ້ ນີ້ເດ້ ລູກນີ້ເດ້ສຸກກວ່ານີ້ ຂະໜາດລູກນັ້ນສຸກນະ ລູກນີ້ສຸກກວ່ານີ້. ລະວັງໃຫ້ຫຼານເດີ. ເກັ່ງຂະໜາດ ບໍ່ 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 ເນາະ ຫວຽດມາກະ ຫວຽດມາຂາຍຫຼາຍບໍ່ຫຼາຍ ຊິມາບືນກິນຢູ່ນີ້. ວ່າລຸງໃຫ້ຢ້ານອ້ວນ. ໂອ້ ບໍ່ທັນແລ້ວ ເຮົາຢ້ານອ້ວນນະ. ເຈົ້າຢ້ານຢູ່ບໍ່ອ້ວນ? ລະຫວ່າງຢ້ານອ້ວນກັບຢ້ານບໍ່ໄດ້ຜົວນີ້ ໂຕໃດຢ້ານ ໂຕໃດຫຼາຍກວ່າກັນ? ຢ້ານອ້ວນ. ຢ້ານອ້ວນ. ໂດຍ. ຜົວນີ້ມື້ໃດກໍໄດ້ເນາະ. ຜົວນີ້ມື້ໃດກໍໄດ້. ບໍ່ໄດ້ ຢ່າຄືແມ່ແຕງກິ່ງເດ້ ເອົາແຕ່ຊ່ຳແຕງກິ່ງນີ້ ອັນວ່າພໍ່ກັບແມ່ລາວວ່າຢ້ານບໍ່ໄດ້ຜົວ. ລະວັງ ລະວັງລູກຫຼານ. ຈະມັນລອຍ ຈະໄດ້ພົ້ນຈັບເດ້. ຖ່າຍບໍ່ໄດ້ເດ້ ຖ່າຍອັນວ່າເດັກນ້ອຍບືນຕົ້ນໝາກໄມ້ຊື່ກໍບໍ່ໄດ້ເດ້ ພີ່ນ້ອງເອີຍ ຊຸມື້ນີ້ນະ. ລະວັງເດີ. ຈິງຜູ້ຊາຍນຳແມ່ນ ຖາມເພິ່ນວ່າອີ່ມແລ້ວ. ຮະ? ຖາມເພິ່ນວ່າອີ່ມແລ້ວບໍ່? ອີ່ມແລ້ວ. ອໍ ກິນເຂົ້າ ເນາະ ອີ່ມ. ບໍ່ ເພິ່ນໄປກິນຢູ່ເຮືອນມື້ກີ້ນີ້. ກິນອັນວ່າອີ່ຫຍັງວະ ບ້ານເຈົ້າເອີ້ນຫຍັງນີ້ນະ? ບ້ານເຈົ້າເອີ້ນຫຍັງ? ຂໍຢາກຖາມ. ບໍ່ ອັນນີ້ແມະ. ຈຸຍະ. ຊຸບເຫັດ. ໂດຍ. ຢູ່ບ້ານເອີ້ນຊຸບເຫັດ. ຮະ? ເອົາແປັບດຽວ. ອໍ ຊຸບບັກໝີ່ກໍຄ້າຍໆກັນນີ້ແຫຼະ ຊຸບບັກໝີ່ນະ ແຕ່ວ່າເຮົາຕົ້ມແລ້ວກໍຕຳ. ແຊບໄດ໋ເນາະ ເນາະ ແຊບເນາະ. ແຊບ. ເອົາ ຖາມມຶງ ເຮັດຄືບໍ່ແຊບແທ້ ອັນນີ້ສີໜ້ານະ. ໂອ້ ແຊບນະລູກ. ເຮັດທຸກຢ່າງກໍແຊບ. ອັນນີ້ນະ ເອົາໄປຝາກເຖົ້າພໍ່ກັບເຖົ້າແມ່ລະ ເອົາມາຝາກລາວ ແອມ ນັ້ນແຫຼະນະ. ລຸງເຮັດນີ້ຄືຕອນທີ່ຫຼານກິນນະ ລຸງບໍ່ໄດ້ໃສ່ນ້ຳປາ. ໂດຍ ມັນຢາກຈາງແມ່ນບໍ່? ແຕ່ອັນນີ້ນະ ລຸງໃສ່ນ້ຳປາໜ້ອຍໜຶ່ງ ເພາະວ່າໃສ່ໝາກນາວ. ວ່າຊິຖ້າກິນແກງໜໍ່ໄມ້ ລຸງເຮັດກິນແກງໜໍ່ໄມ້ຊະນ້ອຍ. ເຮົາແກງແລ້ວຢູ່ເຮືອນ ເຮົາພາຫຼານໄປກິນຢູ່ເຮືອນ ເພາະວ່າມັນ ຄັນກິນຢູ່ພຸ້ນແລ້ວມາກິນຢູ່ພີ້ ມັນຈັ່ງໃດມັນກໍບໍ່ແຊບ. ມັນແກງບໍ່ແຊບ ແກງ 2 ບາດ 3 ບາດ ມື້ໜຶ່ງນະບໍ່ແຊບ ຕ້ອງແກງໝໍ້ດຽວ. ມື້ໜ້າຈັ່ງແກງ ມື້ອື່ນຈັ່ງແກງຊະ. ບໍ່ແກງກໍມີແຕ່ວ່າເພິ່ນ ໃຫ້ເພິ່ນຈ້ຳແຈ່ວ. ໄປຫຼິ້ນ ພຸ້ນ. ໄປ ໄປ ໄປພຸ້ນ ໄປກໍເດີ. ເອົາ ບາຍບາຍ ສະບາຍດີເດີ. ໂດຍ ໂດຍ ສະບາຍດີ. ໂດຍ ຟ້າວຫາຜົວເດີ 24 ເດີຫັ້ນນະ. ໂດຍ ຮະ ດຽວຊິມາເອົາ ມາເອົາຢູ່ນີ້ກໍໄດ້. ດຽວໄປຖອດອັນນັ້ນມາໃຫ້ລຸງແດ່ລູກລະ ກຸນແຈ. ອັນນີ້ກະນີ້ແຫຼະພີ່ນ້ອງເອີຍ ອັນວ່າເຮືອນເພິ່ນນີ້ກະທັງອັນວ່າລຸງຊິຈ້າງອ້າຍຊ່າງແຫຼ່ມາເຮັດໃຫ້ ແຕ່ວ່າເພິ່ນຍັງບໍ່ວ່າງວ່າຊັ້ນວ່າ ມີແຕ່ວ່າໃຫ້ເພິ່ນວ່າງກ່ອນເດີພີ່ນ້ອງເດີ ຢ່າຟ້າວ ໃຈເຢັນໆນະພີ່ນ້ອງເນາະ. ໂດຍ ມາລູກ ໄປ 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 ຟ້າວຂ້າມ ລົດບໍ່ມີນີ້ ເລັວໆ ມາເລັວ. ລຸງວ່າຫຼານອ້ວນ. ຮະ? ລຸງວ່າຫຼານອ້ວນ. ບໍ່ ຫຼານບໍ່ອ້ວນ ສ່ຳນີ້ໜຶ່ງ. ເວລາເຈົ້າພຸ້ນ ອາຍຸເຈົ້າຫຼາຍພຸ້ນແລ້ວ ປຸແລ້ວວ່າທີ່ພີ່ນ້ອງເອີຍ. ສ່ຳນີ້ກໍຍັງອັນນີ້ໄປ. ເລັດໄປເລັດມາ ຈັ່ງໃດມັນກໍຕາຍດອກ ຕົ້ນມະມ່ວງກໍໄດ້. ໂດຍ ໂດຍ ສະບາຍດີ. ເອົາ ເຮົາ ອັນນີ້ເຫັດນີ້ມາຝາກ ບໍ່ຮູ້ວ່າບ້ານພໍ່ເອີ້ນຫຍັງບໍ່ນີ້? ຊຸບເຫັດແມ່ພໍ່ ບ້ານເຈົ້າເອີ້ນຫຍັງ? ລຽບ. ໂດຍ ຈັກຊິແຊບບໍ່ແຊບ. ໂດຍ ຂອບໃຈລູກເອີຍ. ຊຸບເຫັດ. ເຮີ້ຍ ມາແຕ່ໃສ? ໂດຍ ບໍ່ມີຫ້ອງນ້ຳມັນຍາກ ເນາະ ມີຫ້ອງນ້ຳຍາກ. ສະບາຍດີ. ໂດຍ ເນາະ ຍ່າງບໍ່ທັນແລ້ວໂອ້ຍ. ພໍແຮງເນາະພໍ່ເນາະ. ຄືເຮົາເຖົ້າໆນີ້ລູກເອີຍ ລຳບາກເດ້ເນາະພໍ່ເນາະ. ຢາກໄດ້ຢູ່ເດ້ເນາະພໍ່ເນາະ. ຫ້ອງນ້ຳຫ້ອງໃນມັນມີແຫຼະກໍສະບາຍ ມັນງ່າຍນະພໍ່ເນາະ. ສະບາຍ ເຈັບທ້ອງກັບເອີຍ. ຄັນວ່າມີຫ້ອງນ້ຳນີ້ ຍາມຝົນກໍສະບາຍ. ໂດຍ ເຈັບທ້ອງ ເຈັບທ້ອງກໍໄວ. ໂດຍ ມັນຕິດກັບ ໂດຍ ມັນລຳບາກນີ້ແຫຼະພີ່ນ້ອງເອີຍ ປວດທ້ອງໜັກນີ້ແຫຼະ ເວົ້າງ່າຍຊະ ມັນ ເນາະພໍ່ເນາະ. ຍາມຝົນດິນຝົນຫຍັງຊີ້ເນາະພໍ່ເນາະ ໂອ້ ລຳບາກແທ້ໆເດ້ພີ່ນ້ອງເອີຍ. ເບິ່ງຕິລະ ອອກກຳລັງກາຍຊຸມື້ເນາະນ້ອງເນາະ. ໂອ້ ຖ່າຍຢູ່ສວນມັນນັ້ນນະ. ເອົາໄປເບິ່ງສວນມັນ ໄປໃສ່ປຸຍສວນມັນບໍ່? ໂດຍ ມື້ອື່ນໄປສົ່ງແຮງບໍ່? ໂດຍ ບໍ່ນາງ ມື້ອື່ນໄປສົ່ງແຮງ. ເອົາແຮງເພິ່ນມາຊ່ອຍຂວັດມັນນີ້ບໍ່ ຫຼືວ່າມາປູກມັນ? ໄປຂວັດມັນ ໄປກວດມັນ. ໂດຍ ໂດຍ ມື້ອື່ນໄປກວດມັນເນາະ. ໄປກັນຈັກຄົນນະ? ໄປຜູ້ດຽວເນາະ. ເຮັດແໜ່ ເຮັດຫ້ອງນ້ຳໃຫ້ຖ້າພໍ່ຖ້າແມ່ດີກວ່າ ລາວບໍ່ຢາກໄດ້ຫ້ອງນ້ຳລາວ. ເອົາເງິນມໍເຕີໄຊໄດ້ ຮະ? ບໍ່ມີເງິນ. ບໍ່ມີເງິນ. ຢາກໄດ້ຢູ່ບໍ່ນະ? ຢາກໄດ້ແຫຼະ. ລະຫວ່າງຫ້ອງນ້ຳກັບເຮືອນຄົວ ໂຕຢາກໄດ້ໂຕໃດຫຼາຍກວ່າກັນ? ຢາກໄດ້ເຮືອນຄົວ. ໂຕຍັງບໍ່ຮູ້ຈັກວ່າໂຕໃດມັນສຳຄັນຢູ່. ສຳລັບລຸງ ລຸງວ່າຫ້ອງນ້ຳໄດ້ສຳຄັນກວ່າເຮືອນຄົວ. ເຮືອນຄົວແລ້ວ. ຍາມຝົນນີ້ ເຮັດ ຍາມຝົນຂຶ້ນລົງ ຂຶ້ນລົງ ເຮືອນຄົວກໍປຽກໝົດ. ໂອ້ ຫ້ອງນ້ຳເຖົ້າກໍຕາມ ແຕ່ວ່າໂຕຍັງສາວຢູ່ ໂຕເຮັດໄດ້ ແຕ່ວ່າຫ້ອງນ້ຳນີ້ລາວເຖົ້າແລ້ວ ຍາມນັ້ນຝົນຕົກຝົນລິນມາ ຈັກລາວຊິໄປທາງໃດ. ໂອ້ ຖ້າເຮົາມີເງິນ ເຮົາ ສຳລັບເຮົານີ້ ເຮົາເຮັດຫ້ອງນ້ຳໄດ້ລະກ່ອນນະ. ເຮືອນຄົວລຳບາກ. ໂອ້. ບໍ່ແມ່ນແຫຼະ ບໍ່ແມ່ນລະ ກັນໝົດລະ ສອງອັນ. ບໍ່ ເຮືອນຄົວ ເຮືອນຄົວນີ້ມັນຍັງອັນນີ້ຢູ່ໜ້ອຍ ມັນກະເຮັດແຕ່ຕອນແຕ່ງກິນຊື່ໆ ແຕ່ວ່າອັນນີ້ຕິ ໂອ້ຍ ລຳບາກແຮງ ມັນບໍ່ໄຫວດອກ. ອີ່ຫຼີ ຄືເຮົານີ້ນະ ບອກໄວ້ເລີຍ ແບບເຄີຍເຂົ້າຢູ່ປ່າ ແຕ່ວ່າມັນບໍ່ເຄີຍຊິນແຫຼະ ມັນຫຼາຍປີແລ້ວ. ປ້າ ຄັນວ່າໄປທັງຢູ່ປ່າຢູ່ດົງນີ້ ກຸ້ມໃຈໄດ໋ ເສຍກ່ອນຊິເຂົ້າຫ້ອງນ້ຳນີ້ ໂອ້ຍ ຄິດ ເຄີຍຢູ່ ຫາກເຄີຍ ແຕ່ວ່າມັນເຄີຍຍາກຫັ້ນແຫຼະ. ໂດຍ ແບບວ່າເຮົາເຄີຍນະພໍ່ ເຄີຍ ແຕ່ວ່າແຕ່ເຮົາເຄີຍແຕ່ຍັງນ້ອຍເນາະ ແມ່ນ ມັນຫຼາຍປີແລ້ວ ມັນບໍ່ໄດ້ໃຊ້ແບບນັ້ນແຫຼະ ມັນ ແມ່ນ ພໍມາພໍ້ສະຖານະການນີ້ ໂອ້ຍ ພີ່ນ້ອງເອີຍ ອຸກໃຈໂລດ ອຸກໃຈແຮງອີ່ຫຼີ ແບບວ່າ ຂຸດແລ້ວເພິ່ນວ່າ ພໍລະຍະເພິ່ນວ່າຊິມາເຮັດໃຫ້. ອໍ ຈ້າງເຂົາ ລູກຂ້ອຍຈ້າງຫັ້ນຂຸດແລ້ວ ແຕ່ບໍ່ເຫັນເຂົາເອົາມາຫຍັງນະ ແລ້ວປະແລ້ວລະ. ອໍ ຕອນແລກເພິ່ນວ່າເພິ່ນຊິຊ່ວຍເຫຼືອ. ໂດຍ ເພິ່ນວ່າຊິມາຊ່ວຍເຫຼືອອັນເລື່ອງອັນວ່າຫ້ອງສຸຂາເນາະ. ໂດຍ ໂດຍ ວ່າງ່າຍວ່າ ວ່າຊິມາຊື້ທໍ່ສ້ວມ ຊື້ ໂດຍ ຊັກໂຄກຊັກຫຍັງມາໃຫ້ນີ້ເນາະພໍ່ເນາະ. ໂດຍ ໂດຍ ແມ່ນລະ. ຈ້າງເຂົາເຈົ້າຂຸດແລ້ວມິດສະມ້ອຍ ມິດເລີຍ ອັນນີ້ຂຸມຍັງຢູ່ ເຫັນແຕ່ຂຸມ ໄດ້ແຕ່ຂຸມ ເອົາໄປລ້ຽງປາຊະ ໄປຍັງເຖິງບໍ່ເນາະ ນ້ຳກໍຫຼາຍຢູ່ ປ່ອຍລົງລ້ຽງປາມັນແລ້ວ ມັນທົ່ວຊະ ໄປຍັງບໍ່. ໂດຍ ເພາະວ່າ ໂອ້ຍ ຕາຍແລ້ວ. ຄັນວ່າມີຫ້ອງນ້ຳມັນກໍສະບາຍນະພໍ່ເນາະ. ແມ່ນ ມັນງ່າຍນະພີ່ນ້ອງເອີຍ ແບບວ່າເຂົ້າຫ້ອງນ້ຳຫ້ອງໃນມັນສະບາຍ ໂດຍສະເພາະຜູ້ເຖົ້ານີ້ແຫຼະ. ແມ່ນ ແຕ່ວ່າຄື ຄ່ຳແຮງຍາກ ມືດມົວແຮງຍາກ. ໂດຍ ມັນຄ່ຳມືດນະພໍ່ເນາະ. ໂດຍ ມັນລຳບາກເດ້ເນາະ. ລຳບາກອີ່ຫຼີ. ມັນບໍ່ຄືເດັກນ້ອຍເດ້ ສ່ຳນີ້ນະ ໄຄຢູ່ດອກ ແລ່ນຫັນສ່ຳນີ້ນະ ໄວໆໄປຄັນດຽວເຂົາກໍຮອດແລ້ວ ເຮົາຕິເນາະພໍ່ເນາະ. ໂອ້ໂຫ ຊິລຸກກໍຍາກ ຊິນັ່ງກໍຍາກແຫຼະ. ບໍ່ພໍໄປຖ່າຍບາງແລ້ວ ເປັນຊົ່ວໂມງ ເປັນ 2 ຊົ່ວໂມງຍ່າງ ເພື່ອກັບມາ. ໂອ້ ໂອ້ ເພື່ອໃຫ້ວິດຂອບເຂດບ້ານຫັ້ນຕິ. ໂດຍ ໄປຖ່າຍ ຖ່າຍຢູ່ຄົວນັ້ນ ຈັກໜ້ອຍກໍລົດຢຽບ ບໍ່ເຫັນເລີຍ. ລຳບາກອີ່ຫຼີເດ້ພີ່ນ້ອງເອີຍ ຫ້ອງນ້ຳບໍ່ມີ. ໄປເຮັດນັ້ນວ່າກິນຢູ່ເຮືອນມື້ກີ້ນີ້ ເຮົາຕຳນັ້ນໃຫ້ກິນກັບແກງໜໍ່ໄມ້ ຕຳກະຕຳມະພ້າວ ເພິ່ນວ່າແຊບ ແຊບແລ້ວຄົນຫິວເຂົ້າອະ ຈັກແຊບບໍ່ແຊບ ເຂົ້າຈົນເບິດ ຈົນເບິດແມ່ເອີຍ ເມັດໜຶ່ງກໍບໍ່ເຫຼືອ ເຂົ້າຈົນເບິດ ເມັດໜຶ່ງກໍບໍ່ເຫຼືອ. ເອົາລູກເຮັດກິນມື້ນັ້ນກໍເຂົ້າຍອງເດ້ ແຊບ ແຊບເນາະ. ໂດຍ ແລ້ວຢາກໃຫ້ເຮົາແກງໜໍ່ໄມ້ ເຮົາຖາມຫຍັງກໍບໍ່ມີຈັກຢ່າງ ເຮົາວ່າມັນຊິແຊບໄດ້ຈັ່ງໃດ ມັນຫຍັງກໍບໍ່ມີ ມັນຊິແຊບໄດ້ຈັ່ງໃດ. ອັນນີ້ຍັງຄ້າງຢູ່ເຕົາໄຟ. ໂດຍ ມີແຕ່ວ່າປະໄວ້ຫັ້ນ ມື້ຈັ່ງແກງ ແຕ່ຢ່າຕົ້ມຈືດຫຼາຍເດີນາງເດີ ຕົ້ມຈືດຫຼາຍມັນບໍ່ແຊບເດ້ໜໍ່ໄມ້ ມັນຕ້ອງໃຫ້ລົດຊາດມັນຂົມໆໜ້ອຍໜຶ່ງ ຄັນຈືດໄປແລ້ວມັນກໍບໍ່ແຊບ. ມື້ນີ້ກໍກິນຕໍ່. ພໍ່ກໍກິນກາເຟຢູ່ບໍ່? ເຈົ້າກິນກາເຟຢູ່ບໍ່? ໂດຍ ແມ່ນລະ. ອໍ ກິນແຕ່ຍາມເຊົ້າບໍ່ພໍ່ ຫຼືວ່າ? ເອີ ແຕ່ຍາມເຊົ້າ. ອໍ ກາເຟນົມມັນຄັກ. ໂດຍ ໆ ມັນບຳລຸງແດ່. ໂດຍໆ ກາເຟຊອງນີ້ເຫັນທັງອັນວ່າ ໃຜວະພີ່ນ້ອງເອີຍ ຊື້ມາເໝືອນ ອໍ ນ້ອງນິວແມ່ນແຫຼະ ຊື້ມາຢູ່ເຮືອນ ບໍ່ມີໃຜກິນຈັກຄົນ. ມີແຕ່ວ່າຄັນວ່ານັ້ນຊິເອົາມາໃຫ້ເຖົ້າພໍ່ລາວຢູ່ ແບ່ງໆໄວ້ ເພື່ອວ່າ ຕຸກແກ ຕຸກແກ ຢູ່ເຮືອນນີ້ບໍ່? ກັບແກ ໂອ້ ຈັກໂຕນະ? ຫຼາຍໂຕ 10 ໂຕ. ບໍ່ຢ້ານບໍ່ເອີຍ? ເອີ ມັນບໍ່ໄດ້ກັດ ມື້ນັ້ນເຫັນສີ່ໂຕພຸ້ນ ຖ້າອັນນັ້ນ ຖ້າເຮົານອນ ມີໜູບໍ່ພໍ່? ມີຕຸກແກນີ້ມີໜູຢູ່ບໍ່? ມີນະ ໜູກໍຫຼາຍ ໜູກໍຫຼາຍ. ເອີ ແຕ່ເກົ່າມີຕຸກແກນີ້ ໜູນີ້ບໍ່ຄ່ອຍມີແນ່ເນາະ. ຄັນວ່າບ້ານເຮົາບໍ່ໄດ້ແຕ່ງມານີ້ ຊິພາກັນກິນຫຍັງຊະຕອນແລງ? ກິນໜໍ່ໄມ້ນະບໍ່ ອາບັງນະ? ເອີ ຈ້ຳແຈ່ວ ຈ້ຳແຈ່ວ ເອົາ ຕຣຶບ. ເອີ ກິນໂລດເດີ ກິນໂລດເດີ ເພາະວ່າຢູ່ເຮືອນນະມີສາມຖົງພຸ້ນເດ້ນາງ. ເອົາ ຍັງບັກຫຼາຍໜຶ່ງຢູ່ເຮືອນເຮົານະແມ່ເອີຍ. ອັນຍາມມັນຫຼາຍ ຍາມມັນຫຼາຍກໍຫຼາຍ ເຂົາເຈົ້າພໍ້ ເຂົາເຈົ້າຊື້ອັນມາຢູ່ກາງທາງມື້ເຊົ້ານີ້ ເຮົາມາມອບລົດໃຫ້ຫຼານຢູ່ໂຮງຮຽນ ເຮົາຍ່າງຈາກໂຮງຮຽນໄປຮອດອັນວ່າບ້ານດົງ ເບິດຢູ່ປະມານ 400,000. ຍ່າງໄປພໍ້ກາງທາງ ຈັກໜ້ອຍຊື້ ຈັກໜ້ອຍຊື້ ຈັກໜ້ອຍຊື້ຢູ່. ໂອ້ຍ ຮະ ຖົງ 20 ໜໍ່ໄມ້ຊຸມື້ຖົງລະ 20 ຄັນວ່າລັກແດ້ນະ ລັກແດ້ນະ ອັນນັ້ນໃບຕອງກ້ວຍນ້ອຍໆນັ້ນນະ ອັນລະ 10 ອັນລະ 10 ອັນລະ 10 ລຸງຊື້ນະໜ້ອຍດຽວໜຶ່ງ. ອັນນັ້ນ 10 ຫໍ່ 10,000 10 ຫໍ່ 100,000 ຫໍ່ລະ 10,000. ດັກແຮ້ລຸງກໍບໍ່ກິນໂຕລ່ວງ ໂຕນອນຫັ້ນ ໂຕນອນກໍບໍ່ເອົາ ໂຕນອນບໍ່ຊື້ ໂຕນອນນະຢ້ານ ເອົາແຕ່ໂຕດັກແຮ້. ໄດ້ໃບຕອງກ້ວຍນີ້ ບໍ່ແມ່ນ ນ້ຳຕົ້ນຂີ້ເຫຼັກແມ່ລູກຫຼ້າ ນ້ຳຂີ້ເຫຼັກນະແມ່. ແຊບຢູ່ບໍ່ແມ່ ແຊບຢູ່ບໍ່? ມັນ ແຕ່ວ່າຕອນບ້ານພໍ່ ມັນມັນເດ້ລູກ ດຶງນີ້ບໍ່ມີຂີ້ເຫຼັກ ຕອກມາລະມັນບໍ່ຄືເປັນ ມີຢູ່. ຜູ້ເຂົ້າ ອັນບ້ານ ລາວຫໍ່ເຂົ້າທາງຕານາງພຸ້ນ ທາງນັ້ນ ປໍ ຕົ້ມປີນັ້ນເຮົາໄປນະ ລຸງກົວ ຍັງເປັນບົ້ງຢູ່ ເຂົາເຈົ້າກໍເອົາໄດ້ນະ ມັນ ເຂົາເຈົ້າສັ່ນລົງມາ ມັນຕົກລົງມາ ປໍ ແມ່ນ ບົ້ງນະ ບໍ່ກ້າເອົາແລ້ວບົ້ງນະ ບ້ານເຮົາ ໂດຍ ມັນເປັນອັນນັ້ນແດ່ ມັນເປັນແດ່ ເອົາມາບໍ່ໄດ້ຢ້ານ. ໂຕເຄີຍເອົາບໍ່ນະ? ເອົາ ຂ້ອຍນະຢາກຈົນໄຫ້ກໍມີ ບົ້ງ ບົ້ງອັນນັ້ນ ບົ້ງກ້ວຍນີ້ກໍຢ້ານ ບົ້ງອີ່ຫຍັງຕາໃຫຍ່ໆຢູ່ ຢ້ານ ມັນໄຫ້ ຂະໜາດບົ້ງອີ່ຫຍັງຊິຊັອກກໍໄດ້ ບົ້ງຊິ ບໍ່ ແຕ່ວ່າບົ້ງອັນວ່າ ບົ້ງອັນວ່າໃນຂີ້ເຫຼັກນີ້ກໍ ອັນຍັງໂຕເປັນບົ້ງໂຕກໍກິນບໍ່ນະ? ມັນ ໂອ້ ມັນມັນເດ້. ບໍ່ ຄັນວ່າໂຕດັກແຮ້ມັນກິນນະ ບໍ່ແປກ ແຕ່ໂຕມັນເປັນບົ້ງຢູ່ນີ້ນະ. ແບບມັນກອງເຈົ້າເພື່ອ ຍັງເປັນບົ້ງຍັງນ້ອຍ ໂອ້ ມັນຂົມ ກິນບໍ່ໄດ້. ໂດຍ ອັນນັ້ນແຫຼະ ເຮົາເຫັນເຂົາເຈົ້າເອົາໄປຂາຍມື້ເຊົ້ານີ້ປະມານຫ້າຫໍ່ນີ້ແຫຼະ ລາວໃຫ້ເຮົາຊື້ ເຮົາບໍ່ຊື້ ເຮົາວ່າບໍ່ຊື້ ຈັ່ງໃດກໍວ່າເຮົາບໍ່ຊື້ ຊື້ໄປເຮັດຫຍັງເຮົາວ່າ. ມັນໃກ້ຊິເປັນດັກແດ້ແລ້ວນະ ໂຕອ້ວນໆ ແຕ່ວ່າມັນເປັນໜອນນະເຮີ້ຍ. ແຊບຊ່ຳນັ້ນນະ. ໂອ້ຍ ແຊບ ລຸງ ແຊບ. ເຫັນມັນບໍ່ ລຸງບໍ່ເປີດເລີຍບໍ່ ມັນຕາຍ. ຖ້າລຸງໃສ່ກະຍັງນະ ມັນຈະເປັນອັນນັ້ນ ໜອນໂຕບໍ່ເປັນ ມັນເປັນດັກແດ້ໂຕນຸ້ມໆ ແຊບ. ບໍ່ ທີ່ແປດຖົງທີ່ລຸງຊື້ນະ ມັນເປັນດັກແດ້ເບິດແລ້ວ ໂຕນັ້ນນະ ເປັນດັກແດ້ເບິດແລ້ວ. ເຈົ້າວ່າເມືອບໍ່ແລງ ເຈົ້າວ່າເປັນແມງກະເບືອບໍ່ຢາກວ່ານີ້. ເພິ່ນເອີ້ນບົ້ງ ບົ້ງແລ້ວຍັງອັນຍົກອົງເດ້ລະບົ້ງ. ໂດຍ ບົ້ງອັນກົງມາໃນ ໂຕທີ່ເພິ່ນໃຫ້ມັນເປັນແບບນີ້ ບົ້ງ ໂດຍ ມັນກໍເປັນອັນນັ້ນ ອັນໂຕ ມັນກໍເປັນດັກແດ້ ໂຕທີ່ມັນມາເຂົ້າງ່າຍແລ້ວເນາະນາງເນາະ ມັນເປັນດັກແດ້ໂຕເນາະ ມັນກໍຊິເລີ່ມເປັນປີກແລ້ວເດ້. ມີແຕ່ແບບນັ້ນນະ ລຸງຊື້ຢູ່ມື້ເຊົ້ານີ້ ແຕ່ວ່າໂຕທີ່ວ່າອັນນັ້ນບໍ່ກ້າກິນ ຍອມ ບໍ່ກ້າສະຈັບເຮົາ ບໍ່ແມ່ນວ່າຢ້ານດອກ ມັນຈັກກະໜຽມ. ມັນ ໄດ້ລ້ານໄດ້ນະລູກຊິ ແອມນີ້ແຊບເນາະ. ແຊບ. ຖ້າມັນສຸກກໍບໍ່ຢ້ານນະລູກ. ທອດບໍ່ນາງ? ທອດຫຼືຂົ້ວ? ທອດເອົາເນາະ. ທອດກໍໄດ້ ຂົ້ວກໍໄດ້. ທອດໃສ່ໃບມະກູດເນາະ ທອດໃສ່ນ້ຳມັນ ໃສ່ໃບມະກູດ ໃສ່ຕະໄຄ ໂອ້ ແຊບເດ້. ແຊບໆ ແມ່ນແຫຼະ ຊິເມືອທອດເອົາມື້ແລງ ລອງກິນເບິ່ງ. ເຮົາເຄີຍກິນຢູ່ນຳເຮືອນນ້ອງຮົວຕອນນັ້ນນະ ເຮືອນນ້ອງຮົວບ້ານແກ້ງທອງ ກະແຊບນະ ກະແຊບຢູ່ ແຕ່ວ່າເຮົາຄິດເຫັນຕອນທີ່ມັນເປັນໂຕ ເປັນບົ້ງຫັ້ນນະ ມັນເປັນບົ້ງນະ ບໍ່ໄຫວແລ້ວ. ພໍ່ກັບແມ່ບໍ່ທັນໄດ້ກິນເຂົ້າແລງເນາະ. ຊາໄດ້ສາມສາວສີ່ສາວນີ້ ເຂົາເຈົ້າກິນແລ້ວເບິດໄດ້ນີ້ນະ. ໂອ້ຍ ຍັງບໍ່ຮອດ 2 ທຸ່ມດອກ ບໍ່ຮອດ 8 ໂມງດອກ ຈັກໜ້ອຍກໍຢາກອີກນາງ. ເນາະແມ່ເນາະ ຈັກໜ້ອຍກໍຢາກອີກ. ເມືອເດີ ເມື່ອວານນີ້ບໍ? ເມືອເດີ ເມືອເດີ. ສະບາຍດີເດີ ເດີ ມາສົ່ງເພິ່ນພີ່ນ້ອງເອີຍ ແລ້ວກໍມາບອກແມ່ນ້ອງຕິກຕິກນຳວ່າຊ່າງເພິ່ນບໍ່ວ່າງ ວ່າຊິມາໃຫ້ເຮັດຫຼັງຄາເຮືອນນ້ອງກໍບໍ່ວ່າງຊ້ຳ. ໂອ້ ປະ ລືມໄປ ວ່າ ມີຫຍັງ? ລືມຫຍັງເອີຍ? ເມືອເດີ ເດີ ພໍ່ເດີ ແມ່ເດີ. ເອົາ ຢູ່ດີມີແຮງເຈົ້າ. ດີຂຶ້ນແລ້ວບໍ່ແຂນນະ? ຍັງ. ມັນປວດບໍ່ແມ່ ຫຼືວ່າແນວໃດ? ໂດຍ ອັນວ່າອັນລອກພື້ນນະເນາະ. ບໍ່ ຂ້ອຍຢາກເອົາມ້ຽນຄືນ ເອົາມ້ຽນພື້ນ ແຕ່ວ່າ ອໍ ໂດຍ ມື້ອື່ນຈັ່ງໃຫ້ກອງມີເຮັດ. ເອົາ ມື້ອື່ນກອງມີບໍ່ຢູ່ເນາະ. ໄປສົ່ງແຮງຈັກໂມງນາ ມື້ອື່ນນະ? 7 ໂມງ. ປ້າ ບາຍບາຍ ເມືອແລ້ວ. ໂອ້ ເນາະ ເອົາ ພີ່ນ້ອງເອີຍເນາະ ມີແຕ່ວ່າຫຼານເມືອກິນເຂົ້າຢູ່ເຮືອນ ກໍເລີຍກັບມາສົ່ງເພິ່ນເນາະ ເນາະ. ມີແຕ່ວ່າຊິກັບເມືອນີ້ລະພີ່ນ້ອງເອີຍ ລຸງກະມາສົ່ງລູກສົ່ງຫຼານກ່ອນເນາະ ເນາະ. ສຳລັບຄລິບນີ້ເນາະພີ່ນ້ອງ ເອົາ ຈັ່ງໃດກະກາບຂອບຄຸນ ຂອບມຸກຂອບໃຈພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ ທີ່ເຂົ້າມາຮັບມາຊົມຊ່ອງໜຸ່ມເຮີມ Channel ຄືເກົ່າຄືເດີມ. ຂອບມຸກຂອບໃຈຫຼາຍໆທີ່ຄອມເມັນເຂົ້າມາຕິເຕືອນນຳພີ່ນ້ອງ ເຂົ້າມາໃຫ້ກຳລັງແຮງໃຈ. ຂອບມຸກຂອບໃຈອີ່ພໍ່ອີ່ແມ່ທີ່ເພິ່ນຍັງຮັກຍັງແພງເນາະ ທີ່ເພິ່ນມີຄວາມເມດຕາຕໍ່ທີມງານ ຕໍ່ລຸງເຮີມ. ຂອບມຸກຂອບໃຈທັງອ້າຍໃຫຍ່ໃຈດີທີ່ເພິ່ນໃຫ້ມາເປັນສະພານບຸນເນາະ. ຍັງບໍ່ທັນໄດ້ສົ່ງຮູບລູກຫຼານໃຫ້ທາງອ້າຍເພິ່ນເບິ່ງຢູ່ພີ່ນ້ອງເອີຍ. ສຳລັບຄລິບນີ້ໄປເດີ ພຽງເດີ ບາຍບາຍເນາະພີ່ນ້ອງ ສະບາຍດີເດີ.